ແລ້ວຄ່ອຍປ່ຽນເປັນອັນເກຣດ 4 ດຽວເດີ ລາວຊິປ່ຽນເປັນເກຣດ 4 ໃຫ້ກ່ອນ. ຊິປ່ຽນເປັນເກຣດ 4 ກໍຈ້ຳໃສ່ນີ້ເລີຍ ຂີດອອກມາ ຕົວທຳອິດນີ້ຂີດອອກມາ. ສັ້ນນ້ອງນີ້ປະມານ 0.75 ປະ? 0.75 0.75 ແລ້ວກໍແບ່ງເກັບຕົວນີ້ອອກ. ໂປະ ເຂົາເຈົ້າມາຖ່າຍຮູບເອົາຕົວນັ້ນໄປແລ້ວ. ຕົວໃດ? ເຂົາເຈົ້າຊິໄປສັ່ງຕັດຢູ່ຮ້ານເຂົາເຈົ້າ ຂາປະຈຳເຂົາເຈົ້າໄດ້ຫັ້ນ. ແມ່ນບໍ່? ເມື່ອກີ້ເຂົາເຈົ້າຖ່າຍຮູບເອົາໄປລະ. ເຂົາໄດ້ຖືກຫວາ? ເຂົາເຈົ້າໄປຕັດມີແຕ່ 200,000. ເອີ ຄ່າຕັດ. ເອີ ຄ່າຕັດ ເຂົາເຈົ້າກໍຊື້ແພໄປເດ້. ອັນນີ້ເຮົາຈະແບບນິດໆເດີ ມາປັດມັນໃໝ່ເດີ ໃຫ້ມັນແບບເຂົ້າຊົງນີ້ເດີ. ແລ້ວເຮົາກໍຈະມາແບ່ງຕົວນີ້ ຖືກຜ້າເອື້ອຍຂ້ອຍ ເອີ ຖືກຜ້າເອື້ອຍຂ້ອຍ ຖືກຜ້າເອື້ອຍຂ້ອຍ. ບິກ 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 ຕາຍ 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 ຕາຍ. ໝົດແລ້ວບໍ່ ນຳຮາວກໍໄດ້. ອັນຢູ່ຮາວຫັ້ນລະຍັງບໍ່ທັນໄດ້ຖ່າຍ ແຕ່ວ່າລາວຖ່າຍເອົາແຕ່ໂຕສີຂຽວ ໂຕສີຊານີ້. ໂຕນີ້ແມ່ນໂຕປັບໃໝ່ເດີ ນີ້ເອົາອອກມານີ້. ຄັນບໍ່ມີຫຍັງ ແລ້ວເອົາກັບເຂົ້າໄປຄືນອີກ 0.7 0.75 0.7 ເດີ 0.7 ຢູ່ນີ້ເດີ. ບໍ່ມີຫຍັງເລີຍເນາະ ຕົວນັ້ນເນາະ. ບໍ່ມີຫຍັງເລີຍ. ແລ້ວຕອນກວກກໍປັບອີກ. ຕອນກວກແລ້ວຄ່ອຍມາປັບອີກ ອີກເຂົ້າໄປອີກ 0.7 ກໍຊິເຂົ້າອີກທີບໍ່? ແມ່ນ ເຮົາໄປປັບນຳຕອນເຮົາກວກກົກແຂນ. ປັບທາງໜ້າກ່ອນ ເຮົາໝາຍມານີ້ ແທກມານີ້ ບາດໜ້າເຮົາເທົ່າໃດ ລາວປັບເຂົ້າມາອີກນິ້ວເຄິ່ງ. ນິ້ວເຄິ່ງ. ເອີ ແລ້ວເຮົາໝາຍໄວ້ ແລ້ວເຮົາກໍກວກກົກແຂນເລີຍ. ໂຕຂ້າງຫຼັງນີ້ເຈົ້າປັບລົງນິ້ວໜຶ່ງ ມາ ເອົາເຂົ້າມານີ້ນິ້ວໜຶ່ງ ປັບລົງນິ້ວໜຶ່ງເດີ. ແລ້ວເຈົ້າເຮັດທາງຫຼັງໃໝ່ ໂຕຂ້າງຫຼັງເດີນີ້ເດີ ໂຕຂ້າງຫຼັງເດີນີ້ເດີ. ອຸ້ຍ ຢ່າໄປໃກ້ຜ້າສີຂາວລາວ. ຂາວພັດຂາວແທ້ຄ່ະ. ເອີ ໂອ້ຍ ລາວເຊັດສີແດງໃຫ້ເຈົ້າ ສີຫຍັງເກາະ? ເດ້ ເດ້ ເດ້. ນີ້ເດີ ຂ້າງຫຼັງເຈົ້າເດີ ມາພີ້ເລີຍເດີ. ມັນເປັນເສັ້ນປັບໃໝ່ ເຮົາກໍປັບໃໝ່ໂລດ. ເດ້ ໂຕນີ້ມັນໂຕຢູ່ນີ້ເດີ ນີ້ເດີ ຂ້າງຫຼັງ ຈັ່ງຊີ້ ໂຕນີ້ຂ້າງຫຼັງ. ກິ່ງແມ່ນເອົາຕາມໂຕນີ້ເລີຍ. ກິ່ງເອົາຕາມໂຕນີ້ເລີຍ. ມັນເປັນທະນູຂອງມັນເດ້ ມານີ້ເດ້. ວິທີຕັດຫັ້ນນະ ຕັດແບັກເຂົ້າມານີ້ ຕອນເຮົາຕັດ ອີດໆ ອັນນີ້ໄດ້ແລ້ວເນາະ. ບາດນີ້ອັນນີ້ຝົນປັບໂຕນີ້ໃຫ້ອີກບາດໜຶ່ງ ໃຫ້ມັນລື່ນກັນຢູ່ທີ່ນິ້ວໜຶ່ງ. ນີ້ມັນຍັງບໍ່ໄດ້ ຢູ່ນິ້ວໜຶ່ງ ຊັ້ນເຮົາຕ້ອງເອົານີ້ ໄດ້ເອົານີ້ຂຶ້ນໄປອີກໜ້ອຍໜຶ່ງ. ຄັນເຮົາພັບມາແລ້ວມັນບໍ່ໄດ້ຫຼຸດກັນນິ້ວໜຶ່ງຫັ້ນນະ ກໍແປວ່າເຮົາຕ້ອງໄດ້ແຕ້ມັນນີ້ລົງມາອີກ ຂຶ້ນໄປອີກ. ຍັງບໍ່ໄດ້ນິ້ວໜຶ່ງ. ເອີ ໄດ້ຢູ່ ໂຕສີຊາ. ເອີ ເອີ ຖ່າຍໂຕດຽວ. ກຳລັງຊິບອກລາວວ່າ ເອັຟຊ່ວຍແດ່ເດີ ເພາະວ່າລາວເປັນເພື່ອນເຟສຢູ່. ເດ້ ຮຽບຮ້ອຍ ເພາະແຄ່ນີ້. ອັນນີ້ນະ ມັນເຫຼືອໜ້ອຍໜຶ່ງ ຢ່າມັນເນາະ. ອັນໃດ? ບໍ່ເປັນຫຍັງ ໜ້ອຍດຽວ ຢ່າສູ່ຊີຣຽສ. ອັນນີ້ນະ ອັນນີ້ນະ ອັນໃດອີກ? ເອົາ ຊົງນົມບໍ່ແມ່ນລະ? ເຈົ້າເຮັດອັນນີ້ບໍ່ແມ່ນໃດ ເປັນຊົງລຽບລົງຂາຕັ້ງແອວນີ້ເລີຍ ແລ້ວຮູເອົາໃດ. ແມ່ນບໍ່? ກໍງ່າຍຕົວະວ່າຊັ້ນ. ງ່າຍເອີຍ. ເປັນເກັດຊື່ໆເນາະ. ເກັດອັນນີ້ ຕອນເຮົາຕັດ ອີດໆ ອັນນີ້ໄດ້ແລ້ວເນາະ. ບາດນີ້ອັນນີ້ຝົນປັບໂຕນີ້ໃຫ້ອີກບາດໜຶ່ງ ໃຫ້ມັນລື່ນກັນຢູ່ທີ່ນິ້ວໜຶ່ງ. ນີ້ມັນຍັງບໍ່ໄດ້ ຢູ່ນິ້ວໜຶ່ງ ຊັ້ນເຮົາຕ້ອງເອົານີ້ ໄດ້ເອົານີ້ຂຶ້ນໄປອີກໜ້ອຍໜຶ່ງ. ຄັນເຮົາພັບມາແລ້ວມັນບໍ່ໄດ້ຫຼຸດກັນນິ້ວໜຶ່ງຫັ້ນນະ ກໍແປວ່າເຮົາຕ້ອງໄດ້ແຕ້ມັນນີ້ລົງມາອີກ ຂຶ້ນໄປອີກ. ຍັງບໍ່ໄດ້ນິ້ວໜຶ່ງ. ເອີ ໄດ້ຢູ່ ໂຕສີຊາ. ເອີ ເອີ ຖ່າຍໂຕດຽວ. ກຳລັງຊິບອກລາວວ່າ ເອັຟຊ່ວຍແດ່ເດີ ເພາະວ່າລາວເປັນເພື່ອນເຟສຢູ່. ເດ້ ຮຽບຮ້ອຍ ເພາະແຄ່ນີ້. ອັນນີ້ນະ ມັນເຫຼືອໜ້ອຍໜຶ່ງ ຢ່າມັນເນາະ. ອັນໃດ? ບໍ່ເປັນຫຍັງ ໜ້ອຍດຽວ ຢ່າສູ່ຊີຣຽສ. ອັນນີ້ນະ ອັນນີ້ນະ ອັນໃດອີກ? ເອົາ ຊົງນົມບໍ່ແມ່ນລະ? ເຈົ້າເຮັດອັນນີ້ບໍ່ແມ່ນໃດ ເປັນຊົງລຽບລົງຄາຕັ້ງແອວນີ້ເລີຍ ແລ້ວຫູ້ເອົາໃດ. ແມ່ນບໍ່? ກໍງ່າຍຕົວະວ່າຊັ້ນ. ງ່າຍເອີຍ. ເປັນເກັດຊື່ຊື່ໆເນາະ. ເກັດຊື່ຊື່ໆ ແລ້ວເອົາອັນນັ້ນມາຫູ້ ຫຼັງຈາກຫນີບໄດ້ ແລ້ວກໍເອົາຜ້າແກ້ວມາຫູ້ ຫູ້ແລ້ວກໍຫນີບໃສ່ເທິງ ແລ້ວກໍໄປຈັບໃສ່ອັນຫຸ່ນ ແລ້ວກໍດຶງປັກເຂັມໝຸດຢູ່ລຸ່ມ ແລ້ວກໍຫນີບລັດ ແລ້ວກໍເອົາຂອບໃສ່. ລະໃບນີ້ເຮັດອັນເບີ 1 ອອກມາ ແລ້ວມາຂະຫຍາຍ.